າຍດີທ່ານຜູ້ຊົມນະ, ຍິນດີຕ້ອນຮັບເຂົ້າສູ່ Channel Honey Biker ນະ. ແລ້ວມື້ນີ້ເຮົາກໍມາເຈີກັນອີກຕາມເຄີຍ ຫຼັງຈາກທີ່ຫ່າງຫາຍຈາກການລົງຄລິບໄປດົນນະ, ເຊິ່ງກະເນື່ອງມາຈາກສາເຫດວ່າເນາະ ນີ້ແຫຼະ ທາງຫຼັງນີ້ເລີຍເນາະ ສອນໄດ້ມາເປີດຮ້ານໃໝ່ເນາະ, ເພິ່ງມາເປີດຢູ່ບ້ານນີ້ແຫຼະ ກໍເລີຍວ່າບໍ່ຄ່ອຍມີເວລາເຮັດຄລິບເນາະ. ມື້ນີ້ວ່າງໆເນາະ ກໍເລີຍອອກມາເຮັດຄລິບເນາະ, ບໍ່ຮູ້ວ່າຊິເຮັດຄລິບຫຍັງດີ ກໍເລີຍວ່າເອົາມາຣີວິວລົດຕົວເອງແຫຼະມື້ນີ້. ກ່ອນຊິໄປຣີວິວລົດຄົນອື່ນ ກໍຣີວິວລົດຕົວເອງກ່ອນນະ. ດຽວເຮົາມາເບິ່ງກັນເລີຍເນາະວ່າຄັນທີ່ສອນຊິຣີວິວຈະເປັນຄັນໃດ. ຮັກ ແຕ່ຄືຊິຮູ້ແຫຼະ ເພາະວ່າຂັບຢູ່ຄັນດຽວກໍຄືເອັມສະແລັດ. ດຽວເຮົາມາເບິ່ງລົດກັນເລີຍເນາະ ວ່າຕອນນີ້ເຮົາແຕ່ງໄປຮອດໃສແລ້ວເນາະ. ແລະນີ້ກໍຄືເຈົ້າເອັມສະແລັດເນາະ ທີ່ສອນໃຊ້ທຳຄລິບຫຼາຍໆຄລິບເນາະ, ກໍເຊິ່ງວ່າກໍໃຊ້ເຈົ້າຄັນນີ້ແຫຼະ ລົດຄູ່ໃຈເນາະ. ດຽວເຮົາມາເບິ່ງຮອບໆຄັນກັນກ່ອນເນາະ, ດຽວຊິໃຫ້ເບິ່ງຂອງແຕ່ງແຕ່ລະຊິ້ນວ່າມີອັນໃດແດ່ ແລະ ລາຄາເທົ່າໃດ. ດຽວເຮົາມາເບິ່ງຮອບຄັນກັນກ່ອນທຳອິດ. ຮູບຮ່າງມັນກໍຈະປະຫຼາດໆແດ່ ຈັກຫຍັງໃຫ້ຫຍັງ. ເຮົາມາເລີ່ມຈາກດ້ານເທິງກັນເລີຍເນາະ. ດ້ານເທິງເນາະ ຂອງທີ່ແຕ່ງໄປກໍຈະເປັນກະຈົກຫ້າຫຼ່ຽມ ຫຼືວ່າແວ່ນຫ້າຫຼ່ຽມເນາະ ຊົງລິໂຊມາ. ອັນນີ້ລາຄາກໍຢູ່ປະມານ 400 ບາດເນາະ. ແລ້ວກໍມີກາດແຮນ ອັນນີ້ກໍຕົກຢູ່ປະມານ 500 ບາດ ຄູ່ໜຶ່ງເນາະ ຊ້າຍຂວາເນາະ. ແລ້ວກໍຈະເປັນໄຟສະປອດໄລ້ເນາະ ຕອນນີ້ຄູ່ໜຶ່ງກໍຢູ່ປະມານ 500 ບາດ ຄູ່ໜຶ່ງກໍໄດ້. ແລ້ວດ້ານເທິງເນາະ ກໍຈະປະມານນີ້ເນາະ. ແລ້ວຕໍ່ມາເນາະ ໄຟລ້ຽວ ໄຟລ້ຽວກໍຈະເປັນຊົງຄ້າຍໆ ຈັ່ງໃດວະ ແບບເປັນຄືລູກສອນນະ ເວລາລ້ຽວມັນກໍຈະເປັນແບບນີ້. ດຽວໃຫ້ເບິ່ງ ເປີດຢູ່ໃສ ເອົາໄຟລ້ຽວເນາະ ມັນກໍຈະສະໄລອອກທາງຂ້າງແບບນີ້ ເກ໋ໆ ເທ່ໆ. ແຕ່ວ່າຍາມກາງຄືນນີ້ແບບໂຄດແຈ້ງເລີຍ. ຕໍ່ໄປເນາະ ຄືວ່າລົດຄັນນີ້ກໍບໍ່ຄ່ອຍໄດ້ແຕ່ງຫຍັງຫຼາຍເນາະ ເດີມໆ ສ່ວນຫຼາຍກໍ ຕໍ່ມາເນາະ ກໍຈະເປັນກາບຂ້າງ ນີ້ ມັນກໍຈະເຮັດໃຫ້ລົດເຮົາຮ່າງອວບໆຂຶ້ນເນາະ ເພາະວ່າເອັມສະແລັດ ຖ້າວ່າບໍ່ໄດ້ໃສ່ ນີ້ ສັງເກດ ມັນຈະອວບໆຂຶ້ນ. ເອັມສະແລັດນີ້ ຖ້າວ່າເຮົາບໍ່ໃສ່ກາບຂ້າງ ມັນຈະແບບຈ່ອຍໆ ແບບໆ ແຕ່ວ່າຖ້າເຮົາໃສ່ ມັນຈະອວບຂຶ້ນນະ. ອັນນີ້ຄູ່ໜຶ່ງກໍຢູ່ປະມານ 1500 1500 ບາດນະ ຈະໄດ້ຊ້າຍຂວາແບບນີ້ເນາະ. ແລ້ວຕໍ່ມາກໍຈະເປັນແຄສບາຕົວນີ້ເນາະ ຕົວນີ້ນີ້ລາຄາທີ່ຊື້ມາກໍປະມານ ເທົ່າໃດວະ 1500 ຕົວນີ້ 1500 ບາດ. ແລ້ວກໍຈະເປັນໂຕໄຟຕັດໝອກຕົວນີ້ເນາະ ຕົວລຸ່ມເນາະ ຈະໃຊ້ທັງສອງໂຕເລີຍ ເພາະວ່າເອັມສະແລັດເນາະ ເວລາຂີ່ຍາມກາງຄືນແບບ ໄຟແບບມັນສ່ຳນີ້ ສອງໂຕ ແລ້ວມັນບໍ່ຄ່ອຍແຈ້ງປານໃດ ກໍເລີຍວ່າ ຊື້ໄຟຕັດໝອກນີ້ມາໃສ່ ກໍໂອເຄຢູ່ ຂີ່ຍາມກາງຄືນກໍແຈ້ງເຕີບ. ດຽວໄຕ່ໃຫ້ເບິ່ງ ຈັກແປັບໜຶ່ງ. ຕິດຍາກຂະໜາດເລີຍ. ກໍຈະປະມານນີ້ ຊ້າຍຂວາ ເທິງໆ. ແຕ່ວ່າຖ້າເປັນກາງຄືນນີ້ແບບໂຄດແຈ້ງເລີຍ ແບບແຈ້ງຈົນແສບຕາ ແບບລົດຄັນທາງໜ້າມາແບບດຳ. ແລ້ວກໍຈະເປັນທ້າຍສັ້ນ ພັບໄດ້ເນາະ ຕອກແຕກ ເຫັນປ້າຍລົດເລີຍ ຢ່າເອົາໄປລັດຕີເດີ. ທ້າຍສັ້ນ ພັບໄດ້ ຕຳຫຼວດເພິ່ນມັກໆ ໄປ ລ້ຽວຄືກັນເນາະ ໂຕນີ້ກໍຈະເປັນໄຟລ້ຽວແຕ່ງຄືກັນເນາະ ກໍບໍ່ຫຼາຍເນາະ ກໍປະມານນີ້ ເຄື່ອງແຕ່ງ ເພາະເຮົາບໍ່ທັນມີງົບຫຼາຍ ແຕ່ວ່າຂອງແຕ່ງເນາະ ທີ່ຄິດວ່າຕໍ່ໄປອາດຈະໃສ່ເພີ່ມອີກ ກໍໜ້າຈະເປັນປ້ຳເນາະ ກັບມືຄາດເນາະ ເພາະວ່າອັນນີ້ກໍລົມເນາະ ຄົດເລີຍ ກໍຄິດວ່າຈະປ່ຽນປ້ຳນີ້ກັບມືຄາດນີ້ເນາະ ຄິດວ່າໜ້າຈະໃສ່ຂອງ Racing Boy ໂຕເປັນອັນນັ້ນນະ ໂຕໃດວະ ໂຕເບີ 14 Racing Boy ເບີ 14 ໜ້າຈະເນາະ ປະມານນັ້ນ ອີກບໍ່ດົນ ອີກບໍ່ດົນ ດຽວໄດ້ເຫັນແນ່ນອນ ສຳລັບການປ່ຽນປ້ຳ. ແລ້ວຕໍ່ໄປໜ້າຈະເປັນທໍ່ ທໍ່ນີ້ໜ້າຈະໃສ່ເນາະ ຂອງ Yamaha Yamaha M Slash ນີ້ບໍ່ຄ່ອຍເຫັນໃຜໃສ່ນະ ຊິໃສ່ຂອງໂຕເປັນປາຍດາບ ປາຍດາບຂອງ R1M ນະ ເຮົາຈະຊື້ໂຕນັ້ນມາໃສ່ນະ ເພາະວ່າມັນເບິ່ງແລ້ວມັນໜ້າຈະເຂົ້າກັນດີກັບ M Slash ເພາະວ່າ M Slash ມັນແບບຫຸ່ນແບບນະ ມັນແຫຼມໆ ຈິລິດນະ ຖ້າວ່າເຮົາເອົາປາຍດາບມາໃສ່ນີ້ ຟິງຊິ ໂອ້ໂຫ ໂກເກເລີຍ. ອ່ະ ນີ້ ລືມເບີກໄປ ລືມຢ່າງໜຶ່ງ ອັນນີ້ ບັງຕົມຫຼັງ ອັນນີ້ບໍ່ໄດ້ເບີກໃໝ່ ຫຼືວ່າຊື້ໃໝ່ແຕ່ຢ່າງໃດ ຕັດເອົາ. ໂອ້ DIY ງານກະປົກດາກຂະໜາດ ເຮັດເອງໂຕເນີ້ຍ ເພາະວ່າໂຕເກົ່າມັນຢູ່ປະມານນີ້ພີ້ ແລ້ວມັນຈັ່ງໃດວະ ເບິ່ງແລ້ວຄືບໍ່ງາມ ກໍເລີຍວ່າຕັດອອກເລີຍຊະ ກໍເລີຍໄດ້ເຫັນເນາະ. ອ່ະ ກໍປະມານນີ້ເນາະ ຂອງແຕ່ງຄ່າວໆ ດຽວຖ້າແຕ່ງຫຍັງເພີ່ມ ດຽວເຮັດຄລິບອັບເດດລົງໃຫ້ເບິ່ງເນາະ. ອ່ະ ແຕ່ກ່ອນຊິຈາກກັນໄປຈາກຄລິບນີ້ເນາະ ຂໍຝາກແດ່ເນາະ ຮ້ານເນາະ ເປັນຂອງຮ້ານ ເປັນຮ້ານສອນເອງເນາະ ເຊິ່ງເປີດໃໝ່ໄດ້ບໍ່ດົນເນາະ. ຮ້ານຂອງສອນນີ້ກໍຮັບເຮັດທຸກລຸ້ນເນາະ ນັບແຕ່ 100 ຊີຊີ ຈົນຮອດ 1000 ຊີຊີ ພຸ້ນແຫຼະເນາະ ສຳລັບປ່ຽນຖ່າຍນ້ຳມັນເຄື່ອງບໍ ປ່ຽນຜ້າເບກຊີ້ ທຸກຢ່າງກ່ຽວກັບການເຊີວິດເນາະ ຮ້ານສອນຮັບເບິດເນາະ. ຖ້າຜູ້ໃດສົນໃຈເນາະ ກະເຂົ້າມາຫາໄດ້ເນາະ ຍິນດີໃຫ້ຄຳປຶກສາທຸກລຸ້ນເນາະ. ອາໄຫຼ່ໂຕໃດ ອາໄຫຼ່ເດີມ ອາໄຫຼ່ແຕ່ງ ຖ້າວ່າສົນໃຈເນາະ ຮ້ານເຮົາບໍ່ທັນໄດ້ເອົາມາເນາະ ກໍສາມາດສັ່ງໃຫ້ໄດ້ທຸກລຸ້ນເລີຍ. ບິກໄບກໍສັ່ງໄດ້ເນາະ ນ້ຳມັນເຄື່ອງນີ້ເກຣດດີໆທັງນັ້ນເລີຍ. ສຳລັບຮ້ານເນາະ ຖ້າວ່ານີ້ເລີຍເນາະ ຕາມນີ້ເລີຍ ຊື່ຮ້ານ VH Bike Shop ເນາະ. ຮ້ານກໍຕັ້ງຢູ່ບ້ານອະນຸຄຸ້ມເນາະ ເມືອງທຸລະຄົມ ແຂວງວຽງຈັນເນາະ. ຖ້າວ່າອ້າຍນ້ອງຜູ້ໃດສົນໃຈເນາະ ກໍສາມາດເຂົ້າມາຫາໄດ້ເນາະ ເປັນອ້າຍນ້ອງແຖວເຂດໃກ້ບ້ານກອກບ້ານເກີນເນາະ ນີ້ປ້າຍຮ້ານ ເຂົ້າມາຖາມຫາໄດ້ເລີຍ. ເຂດອ້າຍນ້ອງບ້ານກອກບ້ານເກີນເນາະ ເຂດໃກ້ຄຽງນີ້ເນາະ ຖ້າຜູ້ໃດສົນໃຈເນາະ ປ່ຽນຖ່າຍນ້ຳມັນເຄື່ອງບໍ ເຊັກລົດ ເຊີວິດ ປ່ຽນຫັ້ນປ່ຽນນີ້ ສອນຈັດໃຫ້ໄດ້ເນາະ. ອ່ະ ສຳລັບຄລິບນີ້ກໍຂໍຝາກກັນໄວ້ເທົ່ານີ້ເນາະ ດຽວມີໂອກາດ ດຽວເຮັດຄລິບໃໝ່ໆມາໃຫ້ເບິ່ງເນາະ ກໍຂອບໃຈເນາະ ບາຍບາຍ. Yeah, she's got some nice long hair, and you know that she's a bad chick. All the boys stare, can't help it, it's a habit. Clothes that she wears, short skirt and a jacket. I just wanna get her all alone on a mattress. I just wanna